ກົມຄຸ້ມຄອງວິສາຫະກິດລັດລົງທຶນ ແລະ ການປະກັນໄພ ຫຼື ຄລປ ແລະ ສະຖາບັນພັດທະນາປະກັນໄພ ຄີດີ ສາທາລະນະລັດເກົາຫຼີ ໄດ້ຮ່ວມກັນເຊັນບົດບັນທຶກຄວາມເຂົ້າໃຈກ່ຽວກັບການຮ່ວມມືທາງດ້ານວິຊາການປະກັນໄພ. ພິທີເຊັນບົດບັນທຶກຄວາມເຂົ້າໃຈ ຫຼື MOU ກ່ຽວກັບການຮ່ວມມືທາງດ້ານວິຊາການປະກັນໄພ ລະຫວ່າງກົມຄຸ້ມຄອງວິສາຫະກິດລັດລົງທຶນ ແລະ ການປະກັນໄພ ຫຼື ຄລປ ແລະ ສະຖາບັນພັດທະນາປະກັນໄພ ຄີດີ ສາທາລະນະລັດເກົາຫຼີ. ຄັ້ງນີ້ເປັນການລົງນາມລະຫວ່າງທ່ານ ໄພທູນ ທ່ຽງລະໄມ ຫົວໜ້າກົມຄຸ້ມຄອງວິສາຫະກິດລັດລົງທຶນ ແລະ ການປະກັນໄພ ແລະ ທ່ານ ຊາງ ອອນຮໍ ປະທານສະຖາບັນພັດທະນາປະກັນໄພສາທາລະນະລັດເກົາຫຼີ, ໂດຍມີຫ້ອງການກະຊວງການເງິນ, ສະມາຄົມປະກັນໄພແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ບັນດາບໍລິສັດປະກັນໄພເຂົ້າຮ່ວມເປັນສັກຂີພິຍານ. ການເຊັນບົດບັນທຶກຄວາມເຂົ້າໃຈສະບັບນີ້ ແມ່ນເພື່ອເປັນພື້ນຖານໃຫ້ແກ່ກົມຄຸ້ມຄອງວິສາຫະກິດລັດລົງທຶນ ແລະ ການປະກັນໄພ ແລະ ໂຊອີ ແລະ ສະຖາບັນພັດທະນາປະກັນໄພສາທາລະນະລັດເກົາຫຼີ ໃນການຊ່ວຍເຫຼືອເຊິ່ງກັນແລະກັນ ໂດຍຜ່ານການແລກປ່ຽນຂໍ້ມູນຂ່າວສານ ແລະ ການຊ່ວຍເຫຼືອດ້ານວິຊາການ ເພື່ອອຳນວຍຄວາມສະດວກໃຫ້ແກ່ການພັດທະນາອຸດສາຫະກຳປະກັນໄພ ໃຫ້ສອດຄ່ອງຕາມກົດໝາຍ, ລະບຽບການ ແລະ ຂໍ້ກຳນົດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດເກົາຫຼີ. ສຳລັບຂອບເຂດການຮ່ວມມືຂອງສອງພາກສ່ວນ ແມ່ນສາມາດສະເໜີໃຫ້ການສະໜັບສະໜູນເຊິ່ງກັນແລະກັນ ໂດຍຜ່ານການຊ່ວຍເຫຼືອຫຼາຍດ້ານ, ການສ້າງຄວາມອາດສາມາດທີ່ຕິດພັນກັບການແລກປ່ຽນປະສົບການດ້ານການປະກັນໄພ, ລະບຽບການ ແລະ ຂໍ້ກຳນົດຕ່າງໆ ໃນເບື້ອງຕົ້ນ. ທັງສອງຝ່າຍຈະຮ່ວມກັນໃນການຊ່ວຍເຫຼືອເຊິ່ງກັນແລະກັນ ເພື່ອໃຫ້ມີປະໂຫຍດດ້ານການພັດທະນາການຮ່ວມມື ໃນການພົບປະແລກປ່ຽນບົດຮຽນທາງດ້ານວິຊາການ, ເປັນເຈົ້າການໃນການຈັດກອງປະຊຸມ, ສຳມະນາ ແລະ ເຫດການສຳຄັນຕ່າງໆ, ແລກປ່ຽນໃນການປັບປຸງຂໍ້ມູນໃນຂົງເຂດທີ່ກ່ຽວຂ້ອງ, ວຽກງານອື່ນໆທີ່ມີຄວາມກ່ຽວຂ້ອງກັບທັງສອງຝ່າຍ. ພ້ອມນັ້ນ, ການເຊັນບົດບັນທຶກຄວາມເຂົ້າໃຈສະບັບນີ້ ຈະຊ່ວຍໃຫ້ທັງສອງຝ່າຍຮັກສາສະຖຽນລະພາບຂອງຕະຫຼາດປະກັນໄພ ໃຫ້ມີປະສິດທິພາບ, ຍຸຕິທຳ, ປອດໄພ ແລະ ໝັ້ນຄົງ. ທັງນີ້ກໍເພື່ອແນໃສ່ການຄຸ້ມຄອງຜົນປະໂຫຍດ ແລະ ປົກປ້ອງຜູ້ຊື້ປະກັນໄພ, ຜູ້ໄດ້ຮັບປະກັນໄພ, ຜູ້ໄດ້ຮັບຜົນປະໂຫຍດ, ຜູ້ປະກັນໄພ ແລະ ພາກສ່ວນທີ່ກ່ຽວຂ້ອງອື່ນໆ ໃນອຸດສາຫະກຳປະກັນໄພ ໂດຍການສະໜອງຂອບການຮ່ວມມື.